າຍດີ, ມື້ນີ້ພວກນ້ອງກໍຈະມາເວົ້າກ່ຽວກັບວິທີການແທກບາຫຼອດ ຈະເປັນຈັ່ງໃດນັ້ນໄປຕິດຕາມກັນເລີຍ. ແລ້ວວິທີການແທກບາຫຼອດຈະມີດ້ວຍກັນສາມວິທີຄື ໜຶ່ງ ທາງປາກ, ສອງ ທາງຂີ້ແຮ່, ສາມ ທາງຮູທະວານໜັກ. ໜຶ່ງ ທາງປາກ, ວິທີນີ້ແມ່ນເໝາະກັບຜູ້ໃຫຍ່ ຫຼື ເດັກນ້ອຍທີ່ອາຍຸ 6 ປີຂຶ້ນໄປ. ຫາກໃຊ້ບາຫຼອດ, ຄວນຫຼີກລ່ຽງໃຊ້ກັບເດັກນ້ອຍທີ່ຕ່ຳກວ່າ 5 ປີ ເພາະມີຄວາມສ່ຽງທີ່ເດັກນ້ອຍອາດຈະກັດບາຫຼອດໄດ້. ກ່ອນຈະວັດອຸນຫະພູມ, ທຸກໆຄັ້ງຄວນເບິ່ງບາຫຼອດວ່າຢູ່ຈຸດສູນບໍ່, ຖ້າບໍ່ ຄວນຟິດໃຫ້ມັນຢູ່ຈຸດສູນ. ຫຼັງຈາກນັ້ນກໍເອົາບາຫຼອດໄວ້ບໍລິເວນໃຕ້ລີ້ນ ແລ້ວປິດປາກລົງໃຫ້ສະໜິດ ແລ້ວປະໄວ້ 3 ຫາ 5 ນາທີ. ຫຼັງຈາກນັ້ນກໍເອົາອອກມາອ່ານຄ່າໄດ້. ສອງ ທາງຂີ້ແຮ່ ເປັນວິທີທີ່ສະດວກ ແຕ່ອາດເຮັດໃຫ້ຜົນທີ່ອອກມາບໍ່ແນ່ນອນເທົ່າກັບທາງປາກ ຫຼື ຮູທະວານ. ທັງນີ້ຄວນຫຼີກລ່ຽງການໃຊ້ບາຫຼອດຫຼັງການອາບນ້ຳ ເພາະຈະສົ່ງຜົນຕໍ່ຄ່າທີ່ວັດ. ເຮົານຳບາຫຼອດສອດເຂົ້າໄປທີ່ຂີ້ແຮ່ ໂດຍໃຫ້ປາຍບາຫຼອດຢູ່ເຄິ່ງກາງລະຫວ່າງຂີ້ແຮ່ ແລະ ບໍ່ໃຫ້ໄກອອກໄປດ້ານຫຼັງ. ຈາກນັ້ນໜີບບາຫຼອດໄວ້ປະມານ 5 ຫາ 10 ນາທີ ແລ້ວກໍເອົາບາຫຼອດອອກມາອ່ານຄ່າໄດ້. ສາມ ທາງຮູທະວານ ສ່ວນຫຼາຍຈະນິຍົມໃຊ້ກັບເດັກທີ່ເກີດໃໝ່, ແຕ່ຄວນລະວັງເພາະມີຄວາມສ່ຽງ. ເຮົາຄວນນຳເອົາບາຫຼອດທີ່ຜ່ານການຂ້າເຊື້ອ ແລ້ວນຳເອົາວາສະລີນທາລົງບໍລິເວນຮູທະວານ. ຫຼັງຈາກນັ້ນຈັບເດັກນອນຂວ້ຳລົງບໍລິເວນໜ້າຕັກ. ຈາກນັ້ນໃຊ້ມືປະຄອງບໍລິເວນຫຼັງສ່ວນລຸ່ມຂອງເດັກ, ແຕ່ຖ້າບໍ່ຖະໜັດກໍສາມາດວັດໄຂ້ໂດຍໃຫ້ເດັກນອນຫງາຍ, ຈັບຂາທັງສອງຂ້າງຂຶ້ນ ແລ້ວປະໄວ້ 1 ຫາ 2 ນາທີ. ຫຼັງຈາກນັ້ນກໍສາມາດນຳເອົາມາອ່ານຄ່າໄດ້.